ເຮີ້ຍ ນີ້ແຫຼະພີ່ນ້ອງເອີຍ ເປັນຄອບຄົວທີ່ໄດ້ແຕ່ດິນເດີພີ່ນ້ອງເດີເນາະ ໄດ້ແຕ່ທີ່ເນາະ ກະເປັນຄອບຄົວ ໂອ້ ພຽງແຕ່ໝ່ອມຄືເກົ່າເນາະ. ໂດຍ. ຟ້າຝົນບໍ່ໄດ້ເອົາໄປນຳເນາະ. ໂດຍ. ພີ່ນ້ອງເອີຍເນາະ ງາມ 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 ນີ້ໝາກຫຸ່ງ ໝາກຮອຍ ໝາກກ້ວຍ ໝາກອ້ອຍ ພີ່ນ້ອງເອີຍເນາະ ເພິ່ນປູກໄວ້ເຕັມຢູ່ເນາະ ຫົວຊິງຄົງຊິງຄາຍໃຫຍ່ເບິດແລ້ວ. ໂດຍ ໝົດກິນແລ້ວ. ນີ້ໝາກນາວ ອັນນີ້ໝາກຫຸ່ງ ນີ້ໝາກຕົ້ນກ້ວຍ ນີ້ພີ່ນ້ອງ ອັນນີ້ຕົ້ນໝາກລຳໄຍ. ໂດຍ. ເນາະ ອັນນີ້ກໍປາດໂທ້ເນາະ ໂດຍ ເຫັນປ້າລຸງເພິ່ນຖາມເຈົ້າຫຼາຍໆ ເພິ່ນວ່າແວະໄປຢ້ຽມເບິ່ງນ້ອງອອຍແດ່ ນ້ອງຍ້ອຍເນາະ. ເພິ່ນເຮັດໃດຢູ່ແລ້ວວ່າຊັ້ນ ກະຢູ່ເຮືອນຄືເກົ່າເຈົ້າກໍໄດ້ເນາະ. ບໍ່ໄດ້ນ້ອຍອົກນ້ອຍໃຈບໍ່? ບໍ່. ທີ່ບໍ່ໄດ້ເຮືອນຄືໝູ່. ບໍ່. ໄດ້ດິນກໍດີໃຈເນາະລູກເນາະ. ໂດຍ. ຖືຊະວ່າເຮົາ ເພິ່ນເອົາໃຫ້ເຮົາສ່ຳນີ້ເນາະ. ເນາະ ພີ່ນ້ອງ ນີ້ແຫຼະເພິ່ນວ່າ ພີ່ນ້ອງເອີຍເນາະ ທຸກສິ່ງຢ່າງບົນໂລກເນາະ ມັນມີຄ່າບໍ່ເທົ່າທຽມກັນ ບາງຜູ້ບາງຄົນມີພອນສະຫວັນແຕກຕ່າງກັນໄປເນາະ ບາງຄົນເຮັດວຽກເກັ່ງ ທຳງານດີ ບາງຄົນມີສີມືໃນການສ້າງ ບາງຄົນມີຄວາມສາມາດແຕກຕ່າງກັນໄປ ພີ່ນ້ອງເອີຍເນາະ. ບຸນກຸສົນກໍຄືກັນເນາະ ແຕກຕ່າງກັນໄປ. ເພິ່ນວ່າແຂ່ງຫຍັງກໍແຂ່ງໄດ້ເນາະ ແຂ່ງບຸນວາສະໜາແຂ່ງກັນບໍ່ໄດ້ ພີ່ນ້ອງເອີຍເນາະ. ຄືກັບຄອບຄົວນີ້ ພີ່ນ້ອງເອີຍເນາະ ຫຼາຍໆທ່ານເນາະ ເພິ່ນຄອມເມັນມາວ່າທາງພວກເຮົານີ້ປະຖິ້ມລາວ ປະຖິ້ມຄອບຄົວຂອງນ້ອງ ບໍ່ມາຫຼຽວມາແລ ເຮັດໃຫ້ນ້ອງເພິ່ນບໍ່ມີຄວາມຄືບໜ້າກ່ຽວກັບບ້ານ ວ່າຊັ້ນຊະເນາະ. ມື້ນີ້ທາງບ່າວຈັນກະໄດ້ມີໂອກາດຜ່ານມາພໍດີ ພີ່ນ້ອງເອີຍເນາະ ກະຊິເຂົ້າຢ້ຽມຢາມເບິ່ງເນາະ ກະຢາກໃຫ້ເຂົ້າໃຈນຳກັນເດີພີ່ນ້ອງ ວ່າແຕ່ລະຄົນເນາະ ມີບຸນວາສະໜາບໍ່ຄືກັນ. ຄືນ້ອງເພິ່ນໄດ້ແຕ່ທີ່ແຕ່ດິນນີ້ ກະອາດຈະເປັນບຸນວາສະໜາຂອງນ້ອງເພິ່ນສ່ຳນີ້ ພີ່ນ້ອງເອີຍເນາະ. ບໍ່ແມ່ນທາງພວກເຮົາປະຖິ້ມເນາະ ມັນບໍ່ມີຄວາມຄືບໜ້າ ພວກເຮົາກະບໍ່ໄດ້ເຂົ້າມາ ວ່າຊັ້ນຊະເນາະ. ເອົ້າ ຈັ່ງໃດກະ ກ່ອນອື່ນ ກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງໝູ່ເພື່ອນກັນໝົດສູ່ຜູ້ສູ່ຄົນ. ເຈີກັນກັບບ່າວຈັນອີກແລ້ວພີ່ນ້ອງເນາະ. ມື້ນີ້ກະຢູ່ໃນຊ່ອງຂອງເຈຈັນເດີພີ່ນ້ອງເນາະ. ຄລິບນີ້ທາງບ່າວຈັນຊິເຂົ້າມາຖາມສຸກດິບ ນ້ອງອອຍ ນ້ອງຍ້ອຍ ພີ່ນ້ອງເອີຍເນາະ. ເປັນນ້ອງທີ່ວ່າໄດ້ແຕ່ທີ່ດິນ ບໍ່ສາມາດມີບ້ານເຮືອນຊານ. ຈັ່ງໃດກໍຂອບພະຄຸນທາງພໍ່ແມ່ໃຈດີທີ່ສົມທົບເຮັດໃຫ້ນ້ອງເພິ່ນມີດິນດອນຕອນຫຍ້າເປັນຂອງຕົວເອງເນາະ. ດິນກໍເປັນສ່ວນສຳຄັນພີ່ນ້ອງເອີຍເນາະ. ໄດ້ສ່ຳນີ້ກໍຖືວ່າ ໂອ້ຍເນາະ ສຸດຍອດແລ້ວແຫຼະພີ່ນ້ອງເອີຍ ວ່າຊັ້ນຊະ. ໄປພີ່ນ້ອງ ບໍ່ເວົ້າຫຼາຍໃຫຍ່ກັນຫ່າງ ມື້ນີ້ໄດ້ມີໂອກາດເຂົ້າມາ ກະເຂົ້າມາເບິ່ງນ້ອງເພິ່ນກ່ອນເນາະ. ເບິ່ງຊົມນຳກັນເດີພີ່ນ້ອງເດີເນາະ. ສິ່ງສຳຄັນຄືກຳລັງໃຈ ຕິດຕາມ ຄອມເມັນເນາະ ເບິ່ງຊົມ ກະເຮັດໃຫ້ພວກເຮົາມີຄວາມກະຕືລືລົ້ນຢາກເຮັດຄລິບເນາະ. ເອົາ ຈັ່ງໃດກະຂອບພະຄຸນເບິດສູ່ຜູ້ສູ່ຄົນ ໂຊກໝານລ່ຳລວຍພີ່ນ້ອງເອີຍ. ໄປ ເຂົ້າຖາມເຂົ້າໄຖ່ການເປັນຢູ່ຂອງນ້ອງເພິ່ນກັນເລີຍ. ເຢັນອອນຊອນພີ່ນ້ອງເອີຍເນາະ. ເອີຍ ອັດປະຕູຕ້ອມມ່ອມຢູ່ນີ້ພີ່ນ້ອງເອີຍເນາະ. ໃຜຢູ່ເຮືອນແດ່ລູກ? ມີໃຜຢູ່ເຮືອນນຳມື້ນີ້? ເອື້ອຍ. ເອື້ອຍເຈົ້າບໍ່? ພໍ່ເຈົ້າເດ້? ພໍ່ໄປໃສ? ພໍ່ໄປ ບໍ່ຮູ້. ແມ່ເດ້? ບໍ່ຮູ້. ແມ່ກໍບໍ່ຮູ້ຄືກັນ. ຢູ່ແຕ່ລູກໆ ພີ່ນ້ອງ ຫົວປະລູບປະລໍຢູ່ເນາະ. ໃສ ພີ່ບໍ່ ເອື້ອຍເຈົ້າຢູ່ພີ້ບໍ່? ລົງມາພີ້ລູກ ລົງມາກິນຂະໜົມໄປ ໄປ ພີ່ມາເອົາຂະໜົມໄປ ລົງມາ ລົງມາ ລົງມາ. ເອີຍ ພີ່ນ້ອງເອີຍເນາະ ເກືອບເປັນປີບໍ່ໄດ້ພໍ້ກັນເນາະລູກເນາະ. ສະບາຍດີທາງ ໂອ້ ນ້ອງອອຍເພິ່ນຈົນເປັນສາວເນາະ. ພີ້ໆ ລູກວ່າມັນສະທ້ອນແສງ ວ່າມານັ່ງພີ້ເນາະ. ສະບາຍດີອາຍະ. ວັນຊວນ ວັນຊວນເນາະ. ຂຶ້ນມາ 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 ເອົາຂະໜົມໄວ້. ນີ້ ລາວວ່າມີຂະໜົມມາຝາກ. ເນາະ ປັນກັນ ປັນກັນ. ມີທັງໝີ່ ມີທັງຂະໜົມເດີລູກເດີ. ຊື່ນີ້ໃດໂຕ? ຫວານ. ຫວານ. ໂດຍ. ໂອ້ ນ້ອງນ້ຳຫວານ. ອັນນີ້ຜູ້ນ້ອຍສຸດເນາະ. ໂດຍ. ເອີຍ ເອື້ອຍມັນຜູ້ນັ້ນນ້ອງ. ແມ່ໂຕໄປໃສ? ໄປຂຸດມັນ. ໄປຂຸດມັນແຫຼະເນາະ. ພໍ່ເດ້ສະ? ພໍ່ກໍໄປຂຸດມັນຄືກັນ. ພໍ່ກໍໄປຂຸດມັນຄືກັນ ພີ່ນ້ອງເອີຍເນາະ. ກໍໄດ້ຢູ່ເຮືອນເຈົ້າມື້ນີ້. ໂດຍ. ເອື້ອຍເຈົ້າໄປໃສກໍຄືບໍ່ເຫັນແຕ່ດົນນະ? ເອື້ອຍໄປງານດອງ ສາວນ້ອງຍ້ອຍເພິ່ນນະ. ໂດຍ. ເນາະ ບໍ່ໄດ້ເຫັນກັນແຕ່ດົນເດ້ເນາະ. ເພິ່ນຍັງບໍ່ທັນມີລູກມີຜົວຕິ? ບໍ່. ໃຜກໍມັກລູກເອີຍ. ໂອ້ຍ ລາວຜູ້ງາມຢູ່ເນາະ ຍັງບໍ່ຮອດມື້ເນາະ. ໂດຍ. ບໍ່ໄດ້ໄປດິນນຳນ້ອງມາຍນ້ອງທາຍບໍ່? ບໍ່. ຊ່ວງນີ້ຖ້າວຽກຫຼາຍ. ມີແຕ່ໄປເຮັດວຽກເຮັດງານໃຜກໍໄດ້ເນາະ. ໂດຍ. ເອີຍ ກິນໄໝລູກ ຂະໜົມກິນໄໝ? ລາວວ່າເອົາມາໃຫ້ເດ້ນີ້ເນາະ. ນີ້ມີເກືອບເຄິ່ງແກັດ ພີ່ນ້ອງເອີຍ ກັບຂະໜົມເດີ ປັນກັນກິນເດີລູກເດີ. ບໍ່ມີຫຍັງມາຕ້ອນ ລາວວ່າກໍໄດ້ເນາະ. ຈື່ລາວເວົ້າໄດ້ຢູ່ບໍ່ນີ້? ຈື່. ຢ້ານວ່າເນາະ ບໍ່ມີຜົມ ຢ້ານວ່າ ໂອ້ ເນນນ້ອຍມາແຕ່ໃສເດ້ວະ. ເອີຍ ເນາະ ມີແຕ່ປ້າລຸງຈົ່ມຫາ ພີ່ນ້ອງເອີຍເນາະ ວ່າຢາກໃຫ້ທາງບ່າວຈັນນີ້ເຂົ້າມາຢ້ຽມມາຢາມນ້ອງເພິ່ນແດ່ວ່າຊັ້ນ ພີ່ນ້ອງເອີຍເນາະ. ມື້ນີ້ ບໍ່ໄດ້ແວະໄປເນາະ. ຕັ້ງແຕ່ປີກາຍນີ້ເນາະ ຈົນປີນີ້ແຫຼະ ຍັງບໍ່ໄດ້ເຫັນກັນເລີຍ ພີ່ນ້ອງເອີຍເນາະ. ຜູ້ໃດຊັ້ນກຳລັງມາ? ເນາະ ເຮີ້ຍ ພີ່ນ້ອງເອີຍເນາະ ງຽບເຫງົາ ໝູ່ກະຍ້າຍໄປຢູ່ພຸ້ນແຫຼະເນາະ. ໂດຍ. ເຮືອນຫຼັງນີ້ ເຮືອນນ້ອງມາຍນ້ອງທາຍ ເຮືອນທີ່ວ່າຢູ່ໃກ້ກັນນີ້ກະໄປແລ້ວ ພີ່ນ້ອງເອີຍ ຍັງແຕ່ເຮືອນລາວກັບພໍ່ຕູ້ເຈັດປີເນາະ. ໂດຍ. ຢູ່ຮິມທາງເຫງົາແລ້ວເນາະ. ໂດຍ. ພີ່ນ້ອງເອີຍ ເອີຍ ເປັນທີ່ໃດຊັ້ນເນາະ ດິນດອນຕອນຫຍ້າເຈົ້າ ມີອີ່ຫຍັງປູກຂຶ້ນແລ້ວດຽວນີ້? ຄືເກົ່າ. ຕົ້ນໄມ້ຕົ້ນຫຍັງຂຶ້ນໃຫຍ່ແລ້ວບໍ່? ໂດຍ. ໂອ້ ພີ່ນ້ອງເອີຍເນາະ ມີຜູ້ໃດແດ່ມາດິນນຳທີມງານອ້າຍ? ແຕ່ມື້ວັນເສົາມື້ນັ້ນ ແລ້ວກະບໍ່ສຽງເຂົ້າມາ. ເພິ່ນມາຢ້ຽມມາຢາມຢູ່ເນາະ. ໂດຍ. ນີ້ແຫຼະພີ່ນ້ອງເອີຍ ທາງລາວບ່າວກະມັນບໍ່ມີຄວາມຄືບໜ້າຫຼາຍ ກະບໍ່ໄດ້ຄ່ອຍໄດ້ເຂົ້າມາເດີລູກເດີ. ໂດຍ. ເນາະ ບໍ່ມີຍອດສົມທົບເນາະ ງົບໃນການເຮັດເຮືອນເຈົ້າ ກະບໍ່ໄດ້ເຂົ້າມາພີ່ນ້ອງເອີຍເນາະ. ເປັນທີ່ໃດຊັ້ນເນາະແມ່ເນາະ. ຖືວ່າບຸນວາສະໜາເຮົາໄດ້ສ່ຳນີ້ລະຫວາ ພີ່ນ້ອງເອີຍ ນ້ອງອອຍນີ້ເນາະ. ໂດຍ. ໄດ້ດິນກະດີໃຈ. ໄດ້ດິນໄດ້ດອນເປັນຂອງຕົວເອງ ກະຢ່າງໜ້ອຍກະຍັງເປັນກຳມະສິດຂອງຕົວເອງເນາະລູກເນາະ. ໂດຍ. ເອີຍ ພີ່ນ້ອງເອີຍ ເອົ້າ ເຮັດນີ້ໄດ້ຊັ້ນພີ່ນ້ອງເອີຍ ຢ່າໝິ່ນເງິນໜ້ອຍ ຢ່າຄອຍວາສະໜາເດີລູກເດີ. ໂດຍ. ເນາະ ພາກັນເຮັດວຽກເຮັດງານ ສັກມື້ສັກວັນໜຶ່ງ ເຈົ້າອາດຈະມີເຮືອນມີຊານຫຼັງໃຫຍ່ ພີ່ນ້ອງເອີຍເນາະ. ບໍ່ໃຫ້ນັ່ງລໍຄອຍແຕ່ບຸນວາສະໜາຊື່ໆ ເດ ບໍ່ໄດ້ເດີລູກເດີ. ໂດຍ. ເນາະ ພາລາວບ່າວໄປເບິ່ງແດ່ເນາະ ເປັນນີ້ໃດລະທີ່ເຈົ້າດຽວນີ້ ມັນໃຫຍ່ ມັນອັນນັ້ນເບິດລະບໍ່ ອັນວ່າຫົວສັງຄົງສັງໄຄ ພີ່ນ້ອງເອີຍເນາະ ໝາກໄມ້ໝາກຕອກເນາະ. ໂອ້ ບັກໝີ່ ໂອ້ ບັກໝີ່ໃຫຍ່ເນາະ. ຈັ່ງວ່າພໍແລ້ວ ຈັ່ງວ່າພໍແລ້ວ ພໍແລ້ວວ່າເສຍດາຍຕົ້ນບັກໝີ່ນີ້ ພີ່ນ້ອງເອີຍ. ນີ້ບັກໝີ່ຊ່ຳກະບຸງນີ້. ໂອ້ ໂອ້ ໝາກມ່ວງ ໝາກມ່ວງໃຫຍ່ຄັກບາດນີ້ພີ່ນ້ອງເອີຍເນາະ ເປັນຫຼອກເປັນນັ້ນເບິດແຫຼະ. ເຮີ້ຍ ນີ້ແຫຼະພີ່ນ້ອງເອີຍ ເປັນຄອບຄົວທີ່ໄດ້ແຕ່ດິນເດີພີ່ນ້ອງເດີເນາະ ໄດ້ແຕ່ທີ່ເນາະ ກະເປັນຄອບຄົວ ໂອ້ ພຽງແຕ່ໝ່ອມຄືເກົ່າເນາະ. ໂດຍ. ຟ້າຝົນບໍ່ໄດ້ເອົາໄປນຳເນາະ. ໂດຍ. ພີ່ນ້ອງເອີຍເນາະ ງາມ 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 ນີ້ໝາກຫຸ່ງ ໝາກຮອຍ ໝາກກ້ວຍ ໝາກອ້ອຍ ພີ່ນ້ອງເອີຍເນາະ ເພິ່ນປູກໄວ້ເຕັມຢູ່ເນາະ ຫົວເຊິ່ງຄົງເຊິ່ງຄາຍໃຫຍ່ເບິດແລ້ວ. ໂດຍ ໝົດກິນແລ້ວ. ນີ້ໝາກນາວ ອັນນີ້ໝາກຫຸ່ງ ນີ້ໝາກຕົ້ນກ້ວຍ ນີ້ພີ່ນ້ອງ ອັນນີ້ຕົ້ນໝາກລຳໄຍ. ໂດຍ. ເນາະ ອັນນີ້ກໍປາດໂທ້ ຜັກລາວ ເປັນອັນນັ້ນຢູ່ພີ່ນ້ອງເອີຍເນາະ ກໍງາມໆໆ ໝາກພິກໝາກຜັກ ຄົບເບິດເລີຍນີ້ເນາະ. ໂດຍ. ນີ້ຜັກຫຍັງ ຜັກເສີມ ໂອ້ຍ ຫອມເດ້ ຜັກນີ້ກິນກັບເຂົ້າປຽກນີ້ຄັກເດ້ນີ້ເນາະ. ໂດຍ. ເອີຍ ເນາະ ເອົາສັກມື້ສັກວັນຈັກເທື່ອ ເຈົ້າຂອງດິນເພິ່ນຂາຍເນາະ. ໂດຍ. ຂາຍດິນໝ່ອງເຈົ້າຢູ່ເຮືອນຕອນນີ້ນະພີ່ນ້ອງເອີຍ ເຈົ້າກະຍັງມີດິນໂຕນີ້ເປັນຂອງຕົວເອງ. ໂດຍ. ພາກັນຮຸບລົງມາພີ້ບາດນີ້ເດີເນາະ. ເພາະວ່າຄົນທີ່ຢາກຊື້ນະ ເຂົາໄປເບິ່ງແລ້ວ. ແລ້ວກະເຈົ້າຂອງນະຢາກໄດ້ທາງນັ້ນກັບຢູ່ລຸ່ມນີ້ ແບບວ່າຍາກເຂົາຊິໂພດ ແບບວ່າດິນເຮົາກະບໍ່ກວ້າງ ກະຢູ່ກາງ ແລ້ວກະເຂົາຢາກໄດ້ຄືດິນເຮົາຕິດກັບເຮືອນດິນພໍ່ຕູ້ເລີຍ ເຂົາຢາກໄດ້ແບບນີ້. ສະບາຍເຂົາໂພດ. ໝາຍວ່າດິນເຈົ້າມັນຢູ່ພໍດີກະເທີນເນາະ. ໂດຍ. ຖ້າເປັນໄປໄດ້ນີ້ຢາກຫຍັບດິນເຈົ້າໄປພຸ້ນບໍ່? ໂດຍ. ເພິ່ນຢາກຊື້ແບບກວມແບບລວມດຽວກັນເລີຍຊິບໍ່? ໂດຍ. ອໍ ມັນກະຍາກແລ້ວບາດນີ້ເນາະ. ຂອງເຈົ້າກະແປງງາມແຫຼະ. ໂດຍ. ທາງເຈົ້າຂອງທີ່ດິນເພິ່ນເວົ້າວ່າເພິ່ນຊິມີຄົນມາຊື້ ຢາກຊື້ບໍ່? ໂດຍ. ເຮັດຈັ່ງໃດຊະພີ່ນ້ອງເອີຍເນາະ. ເອົາ ຄັນເພິ່ນມີຄົນຊິມາຊື້ມາຫຍັງກະ ຊຸມເຈົ້າຄຸຍກັນນີ້ແຫຼະເນາະ. ຄັນເພິ່ນຊິຫຍັບໃຫ້ເຈົ້າໄປຢູ່ພຸ້ນ ເພິ່ນກະແປງໃຫ້ເນາະ. ໂດຍ. ແລ້ວກະພໍ່ເຮົາວ່າກະເອົາສ່ຳ ສ່ຳເກົ່ານີ້ ເຮົາກະແທກເອົາສ່ຳນີ້ຫຍັບໄປພຸ້ນ ກະບໍ່ຍາກດອກເນາະ. ກະແນມໃຫ້ມັນຖືກມັນຕ້ອງກັນຄືເກົ່າ. ໂດຍ. ບໍ່ໃຫ້ຍາດໃຫ້ຊິງກັນເດີ. ໂດຍ. ເນາະ. ເອົາຊະພີ່ນ້ອງເອີຍເນາະ. ທາງພວກນາຍທຶນເພິ່ນ ພວກທີ່ຈະມາຊື້ດິນ ບັດຢາກໄດ້ເປັນແຜ່ນດິນດຽວກັນ ອັນນີ້ມັນຄາດິນນ້ອງເພິ່ນຢູ່ວ່າຊັ້ນເນາະ. ບາງເທື່ອເພິ່ນອາດຈະຫຍັບດິນຂອງນ້ອງເພິ່ນໄປເຮືອນພໍ່ຕູ້ 7 ປີພຸ້ນເນາະ. ໂດຍ. ເພິ່ນເຈົ້າຂອງບໍ່ໄດ້ໃຫ້ບ່ອນນັ້ນບ່ອນນີ້ ແລ້ວກະໃຫ້ບ່ອນເຮືອນ ເຮືອນເຈົ້າຢູ່ຫັ້ນ. ໂດຍ. ບໍ່ ບ່ອນລຸ່ມຫັ້ນນະ. ອັນນັ້ນ ມັນຈັ່ງເປັນດິນງາມເນາະ ມັນຈັ່ງບໍ່ຫຼາຍຄົນຢູ່ ມັນຈັ່ງບໍ່ເປັນກະບອກແກກແວກ. ເຮີ້ຍ ເນາະ. ໄປຊັ້ນລູກ ໄປ ຜູ້ໄປຍ່າງເຂົ້າໄປຕົ້ນໄມ້ຕົ້ນຕອກເນາະ. ຈັ່ງໃດຊະພີ່ນ້ອງເອີຍ ນ້ອງເພິ່ນມັນບໍ່ມີຄວາມຄືບໜ້າໃນການເຮັດເຮືອນເຮັດຊານ ນ້ອງເພິ່ນໄດ້ແຕ່ສ່ຳນີ້ພີ່ນ້ອງເອີຍເນາະ. ກະສະແດງວ່າບຸນວາສະໜາຂອງນ້ອງເພິ່ນໄດ້ສ່ຳນີ້ເນາະ. ອັນນີ້ເຮົາກະວ່າຫຍັງໄປຫຼາຍກະບໍ່ໄດ້ພີ່ນ້ອງເອີຍ. ມາຢ້ຽມມາຢາມໃຫ້ແດ່ເດີນ້ອງອອຍ ພີ່ນ້ອງເອີຍ ນ້ອງນ້ອຍ ຜູ້ທີ່ໄດ້ແຕ່ດິນເນາະ. ແລະ ເຮືອນຊານບ້ານຊ່ອງຂອງນ້ອງເພິ່ນກໍໄດ້ ຢູ່ກັນແບບສະຫງົບສະຫງຽມຢູ່ຮິມທາງເນາະ ໃຕ້ຕົ້ນໝາກຖະໜົນໃຫຍ່ ມື້ນີ້ພີ່ນ້ອງເອີຍ. ເຂົ້ານ້ຳຊ້ຳປາຍັງມີກິນຢູ່ບໍ່ລູກ? ໂດຍ. ຍັງໄດ້ຢູ່ເນາະ. ຫາຮັບຈ້າງເນາະ. ໂດຍ. ຂຸດມັນກົນມັນ ຈັ່ງຊື້ເອົາເຂົ້ານ້ຳກໍໄດ້. ໂດຍ. ຊື້ເຂົ້າກໍຢ່າໄປຊື້ເຂົ້າຄືພໍ່ຕູ້ 7 ປີໄດ້ເດີເນາະ. ເຂົ້າຂີ້ລ້າຍແລ້ວພີ່ນ້ອງເອີຍ ເຂົ້ານ້ຳຖ້ວມລາວວ່າ ກິນໂລດ ໂອ້ຍ ວ່າຊັ້ນເນາະ. ໂຊກໃຜໝານມັນອີ່ຫຼີພີ່ນ້ອງເອີຍເນາະ. ນີ້ແຫຼະຄົນເຮົາເພິ່ນວ່າເນາະ ຫຼາຍຄົນກໍຫຼາຍເປັນ ບໍ່ຄືກັນພີ່ນ້ອງເອີຍເນາະ. ຊຸມເຈົ້າກໍຄືກັນເດີ ຫາວຽກຫາງານເຮັດເດີລູກ ໂດຍ ເນາະ. ສ້າງສາເບິ່ງ ເຮັດຈັ່ງໃດຊັ້ນເນາະ. ສັກມື້ສັກວັນກໍເອົາລູກເອົາຜົວ ກໍຂໍໃຫ້ພົບພໍ້ຄົນດີແລ້ວກັນເນາະ. ໂດຍ. ເດີ ເອົາ ລະວ່າບໍ່ມີຫຍັງຫຼາຍ ມື້ນີ້ມາດິນມາແອ່ນນຳຊື່ໆເນາະ. ໂດຍ ເຫັນປ້າລຸງເພິ່ນຖາມເຈົ້າຫຼາຍໆ ເພິ່ນວ່າແວະໄປຢ້ຽມເບິ່ງນ້ອງອອຍແດ່ ນ້ອງຍ້ອຍເນາະ. ເພິ່ນເຮັດໄດ້ຢູ່ແລ້ວວ່າຊັ້ນ ກະຢູ່ເຮືອນຄືເກົ່າເຈົ້າກໍໄດ້ເນາະ. ບໍ່ໄດ້ນ້ອຍອົກນ້ອຍໃຈບໍ່? ບໍ່. ທີ່ບໍ່ໄດ້ເຮືອນຄືໝູ່. ບໍ່. ໄດ້ດິນກໍດີໃຈເນາະລູກເນາະ. ໂດຍ. ຖືຊະວ່າເພິ່ນເອົາໃຫ້ເຮົາສ່ຳນີ້ເນາະ. ອາບນ້ຳອາບທ່າແຕ່ວຽງແຕ່ເວັນຊັ້ນລູກຫຼ້າເນາະ. ພາກັນຢູ່ເບິ່ງນ້ອງເບິ່ງນຸ່ງຖ້າແມ່ເນາະ. ໂດຍ. ພຸ້ນແຫຼະ ຄ່ຳມາແລ້ວແມ່ຈັ່ງຊິມາ. ມີຫຍັງກິນແລງມື້ນີ້? ໄຂ່. ມີໄຂ່. ໂດຍ. ໄຂ່ບ່າວຊຽງໃຫ້ມື້ນັ້ນ ຍັງບໍ່ເບິດຢູ່. ໂດຍ. ພໍດີໄດ້ຕົ້ມໃສ່ໝີ່ ອັນລະບ່າວເອົາໃຫ້ມື້ນີ້ເດີ. ໂດຍ. ຜັກເອົາມາແຕ່ໃສຊັ້ນນະ? ມາແຕ່ສວນ. ສວນຢູ່ພູພຸ້ນ? ບໍ່ ຢູ່ນ້ຳພຸ້ນ ຢູ່ນ້ຳເຊພຸ້ນ. ເອົາມາຄັ້ນບາດນີ້ ຊິເອົາໄປຂາຍບໍ່? ບໍ່ ເອົາໄປກິນ. ຄັ້ນໄວ້ກິນ. ໂດຍ. ພໍໄດ້ກຸ້ມຕົວເອງເນາະລູກເນາະ ບໍ່ຕ້ອງອີ່ຫຍັງມາກມາຍ ບໍ່ຕ້ອງຄິດວ່າຊິຄົງຊິຂາຍດອກ. ເຮົາຫາພໍໄດ້ກຸ້ມເຮົາກ່ອນ ມັນເຫຼືອກິນສາກ່ອນຈຶ່ງວ່າຂາຍເນາະ. ໂອ້ ເຮືອນຍາຍເພິ່ນກໍໄປເບິດແລ້ວພີ່ນ້ອງເອີຍເນາະ. ໂອ້ ມັນຊິຢູ່ໄດ້ຮອດຢູ່ບໍ່ປີນີ້ຍາຍ? ຈັກ. ເນາະ ໄປເບິດແລ້ວນີ້ພີ່ນ້ອງເອີຍ. ໂອ້ຍເນາະ ເຮືອນລາວກໍໄດ້ ແມ່ຕູ້ຂອງນ້ອງອັນມາຍນ້ອງທາຍຍັງວ່າໄດ້ເຮືອນໃໝ່ແລ້ວ ອັນນັ້ນພີ່ນ້ອງເອີຍເນາະ ໄດ້ໝ່ອງຊົນເຊົາສະບາຍ. ອັນນີ້ຍາຍຂອງນ້ອງອັນອອຍເພິ່ນນີ້ ໂອ້ຍ ພີ່ນ້ອງເອີຍເນາະ ຍັງຢູ່ໝ່ອງເກົ່າພີ່ນ້ອງເອີຍ ລາວກໍໄດ້ເນາະ. ເຮັດຈັ່ງໃດຊັ້ນພີ່ນ້ອງເອີຍເນາະ ທາງບ່າວຈັນກໍຢາກຊົດຢາກຊ່ວຍຢູ່ ແຕ່ວ່າກໍຊ່ວຍໄດ້ແຕ່ສ່ຳນີ້ເນາະ ພີ່ນ້ອງເນາະ. ເອົາລູກ ຈັ່ງຊັ້ນລະບ່າວໄປຫາມຸງພັກມຸງເຊົາກ່ອນ ຄ່ຳແລ້ວ. ດຽວມີໂອກາດໜ້າພ້າໃໝ່ ຊິມາດິນນຳໃໝ່ເດີ. ໂດຍ. ເອົາ ເບິ່ງນ້ອງເບິ່ງນຸ່ງຖ້າແມ່. ອັນນີ້ກໍເພິ່ນຊິເຮັດໄດ້ບາດນີ້ ໃຫ້ຊົມຜັກ. ໂອ້ ງາມເນາະ ຜັກເນາະ. ເອີ ລູກຢາກກິນຫວາ? ໂອ້ ຢ່າແລ້ວ ຍັງບໍ່ໄດ້ເມືອງ່າຍນະແມ່ ໄປຢູ່ໝ່ອງເຊົາ ບ່ອນເຈົ້າຢູ່ແນ່ ພາຍຫຼັງຫວາ? ຢ່າແລ້ວ ບໍ່ເປັນຫຍັງເນາະ ບໍ່ເອົາກໍໄດ້ ເພາະວ່າມັນບໍ່ມີໝ່ອງເຮັດກິນນະແມ່. ບໍ່ມີໝ່ອງໜຶ້ງ ບໍ່ມີໝ່ອງແກງເນາະ ມີແຕ່ຊື້ເອົາ. ເນາະ ເອົາໄວ້ກິນໂລດຊຸມເຈົ້າເດີ. ໂດຍ. ໂອ້ ຜັກອັນກາດຫຍັງຊຸມເຈົ້າເອີ້ນງາມແທ້ນີ້ເນາະ. ອໍ ລູກພີ່ນ້ອງເອີຍ ບໍ່ໄດ້ໃສ່ປຸຍໃສ່ຫຍັງບໍ່? ບໍ່. ໂອ້ ງາມເນາະ. ຄັກອີ່ຫຼີນີ້ພີ່ນ້ອງເອີຍ ຜັກກາດ ອັນ ຜັກກາດຫີນ ງາມນະໝອກ. ຄືບໍ່ເອົາໄປຂາຍລູກ? ແບ່ງເອົາໄປຂາຍຢູ່ຕະຫຼາດ ເທື່ອໄດ້ 5 ໄດ້ 10 ພໍໄດ້ກິນເດ້ເນາະ. ເອົາຊັ້ນເນາະ ໄປປະກ່ອນຊະຍາຍ. ໂດຍ. ສະບາຍດີເນາະ ຢູ່ດີມີແຮງເດີຍາຍເດີເນາະ. ໂອ້ຍ ໂດຍ ສະບາຍດີທາງນ້ອງອອຍນຳເດີເນາະ. ໄປປະກ່ອນ ໄປປະກ່ອນ ມື້ໜ້າມື້ໃນຊິມາດິນນຳໃໝ່. ໂດຍ. ພີ່ນ້ອງເອີຍເນາະ ເອົາ ພາກັນຕົ້ມຜັກຕົ້ມໝີ່ກິນຊະ ສະບັດນີ້ພີ່ນ້ອງເອີຍເນາະ. ອາກາດດີມື້ນີ້ເນາະ ລົມຫ້ວຍໆ ເຢັນໆ ແລ້ວກໍບໍ່ຄ່ອຍໜາວປານໃດ ແລ້ວກໍບໍ່ຄ່ອຍຮ້ອນເນາະ. ກຳລັງພໍດີພີ່ນ້ອງເອີຍ ອາກາດສ່ຳນີ້ນະ. ກະໂອເຄລະພີ່ນ້ອງເອີຍເນາະ ຄລິບນີ້ທາງບ່າວຈັນກະມາຢ້ຽມມາຢາມຖາມຂ່າວເນາະ ການເປັນຢູ່ ນ້ອງເພິ່ນກະຍັງບໍ່ມີໂຊກບໍ່ມີລາບຄືໝູ່ພີ່ນ້ອງເອີຍເນາະ. ກະເອົາ ເຮັດຈັ່ງໃດຊັ້ນເນາະ ການທີ່ເພິ່ນຈະຊົດຈະຊ່ວຍຄົນຄົນໜຶ່ງນີ້ ມັນກະຕ້ອງຖືກ ອົກຖືກໃຈ ຖືກຊະຕາເນາະ ຮ້ອຍພໍ່ພັນແມ່ເນາະ. ບາງຄົນເນາະ ທຸກຈົນອີ່ຫຼີ ເຮືອນຊິຫັກຊິເພ ຜູ້ເພິ່ນບໍ່ຖືກຊະຕາເນາະ ຜູ້ເພິ່ນບໍ່ເຕັມໃຈໃຫ້ ມັນກະບໍ່ໄດ້ຄືເກົ່າເດ້ພີ່ນ້ອງເອີຍເນາະ. ເພາະວ່າທາງພວກເຮົານີ້ກະໄດ້ຖ່າຍໃຫ້ພີ່ໃຫ້ນ້ອງເບິ່ງ ເປີດໂລກກວ້າງພີ່ນ້ອງເອີຍເນາະ ກະຂຶ້ນຢູ່ກັບບຸນວາສະໜາເນາະ. ນີ້ແຫຼະ ແຂ່ງຫຍັງກະແຂ່ງໄດ້ ແຂ່ງບຸນວາສະໜາແຂ່ງກັນບໍ່ໄດ້ວ່າຊັ້ນພີ່ນ້ອງເອີຍເນາະ. ເອົາ ຂໍໂຕກ່ອນຄລິບນີ້ພີ່ນ້ອງເນາະ. ຂອບອົກຂອບໃຈຫຼາຍໆເດີທີ່ຕິດຕາມເບິ່ງຊົມ. ໂອ້ ຄວັນກະລຸກກຸກກ້ວາທາງນີ້ເນາະ. ອໍໂທ້ ຄວັນແທ້ບັດນີ້ພໍ່ ຄວັນເນາະ. ຂໍໂທດຂໍອະໄພພີ່ນ້ອງເອີຍເນາະ ທາງບ່າວຈັນຂໍຕົວໄປກ່ອນເນາະ ພົບເຈີກັນໃນຄລິບໜ້າເດີ. ຄລິບນີ້ສະບາຍດີພີ່ນ້ອງເອີຍ ໄປ.